ມື້ນີ້ກະ ເວລາເຂົ້າມາຕິດຕາມເບິ່ງທາງຄອບຄົວບົວສີ ເຫັນນ້ອງໆເພິ່ນ ມາແຕ່ໃສນະຫາ? ໃນໃສຈິລໍຫາ? ໂອ້ ໄດ້ບັກຫຼາຍເນາະ ຫາຢູ່ຫາກິນເນາະ. ສະບາຍດີ. ສະບາຍດີ. ອໍ ສະບາຍດີ. ສີ ໂອ້ ນ້ອງເພິ່ນໄປຫາຂຸດຈິລໍເນາະ. ໂດຍ. ຫາຢູ່ຫາກິນ ມື້ໜ້າມາ ໄປຂຸດມາຝາກບາລາ ໃຫ້ບາລາມາກິນ. ແລ້ວພີ່ນ້ອງຂຸດມາຝາກບໍ່? ແມ່ນ. ອໍ ກິນຄູ່ມື້ ຂາຍນີ້ແຫຼະ. ອັນນີ້ອັນໃດ? ແມ່ນ. ຫາເກັບຜັກມື້ໜ້າບໍ່? ແມ່ນ. ເກັບຜັກຫຍັງມື້ໜ້າ? ຜັກຫວານ. ໂອ້ ເກັບຜັກຫວານ ມາຝາກບາລາມັນ ແລ້ວ ຍັງເຮັດນະ ນັ້ນເຮັດກັບ ອັນນີ້ກໍໄປຫາ ນ້ອງໆເພິ່ນໄປຫາບໍ່? ແມ່ນ ໄປຫາມື້ເຊົ້ານີ້. ຊຸມເຈົ້າກິນແລ້ວບໍ່ຊະ? ສຸຂ້ອຍກິນແລ້ວ. ບໍ່ ຄຳບໍ່ໄດ້ກິນກໍບໍ່ເອົາໃຫ້ຂ້ອຍກໍໄດ້. ບໍ່ ກິນແລ້ວ. ມີກິນຢູ່ບໍ່? ກິນອີ່ມແລ້ວ. ສອງມື້ກິນຜັກຫວານກັນ ນະ. ໂດຍ. ໂອ້ ຂອບໃຈຫຼາຍໆ ຂອບບຸນຂອບຄຸນ. ໂອ້ຍ ໂດຍ ຄືດີແທ້ພີ່ນ້ອງເອີຍ. ໂດຍ. ຂອບບຸນຂອບຄຸນເພິ່ນເນາະ. ໂດຍ. ລະຈັກຊິ ຄືວ່າທາງຄອບຄົວເອື້ອຍບົວສີນີ້ພີ່ນ້ອງເອີຍເນາະ ເພິ່ນຮູ້ຈັກເນາະ ຮູ້ຈັກຕອບແທນບຸນຄຸນເນາະ ແຕ່ວ່າວາລາກໍບໍ່ໄດ້ຕ້ອງການອີ່ຫຍັງຈາກເພິ່ນດອກພີ່ນ້ອງເອີຍເນາະ ແລ້ວກໍບໍ່ໄດ້ຕ້ອງການບຸນຄຸນອີ່ຫຍັງດອກ ແຕ່ວ່າເພິ່ນກໍໃຫ້ດ້ວຍຈິດດ້ວຍໃຈພີ່ນ້ອງເອີຍເນາະ ໃຫ້ເພິ່ນມີເພິ່ນກໍແບ່ງຢູ່ແບ່ງກິນພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເພິ່ນກໍມີຈິດໃຈດີຫັ້ນແຫຼະພີ່ນ້ອງເອີຍ ນິໄສດີ. ມີຜັກບຸ້ງຜັກຫຍັງຫຼາຍ. ໂອ້ ໃຫ້ນ້ອງໆເພິ່ນໄປເກັບກໍໄດ້ ມັນແດດ. ຫຼາຍ ເບິ່ງ ຢ່າງ ກະດາດຊິເຂົ້າໄປນຳເພິ່ນນະພີ່ນ້ອງ. ເຈົ້າກໍບໍ່ຕ້ອງເຂົ້າໄປ ອຸ້ມເອງຢູ່ພີ້ແຫຼະ ມັນແດດ ແລ້ວເປັນໄຂ້ເພີ່ມອີກນະ. ຜັກບົວກຳລັງຂຶ້ນນະ. ປ້າ ພີ່ນ້ອງເຂົ້າໄປເບິ່ງສວນເບິ່ງກ່ອນ. ຜັກບົ້ງກໍຈະຫວ່ານໃໝ່. ໂອ້ ເປັນເບິດເດ້ນີ້ເນາະ ນີ້. ໂອ້ ໝາກອຶ ໝາກອິ ໝາກເຂືອພີ່ນ້ອງເອີຍ ໝາກເຂືອນີ້ກໍເປັນແລ້ວເນາະ. ໝາກເຂືອເຈົ້າປູກບັກຫັ້ນໄດ້ເນາະນີ້ ໝາກແລ້ວພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງ ຕອນເພິ່ນມາ ເອີຍ ຕອນເຮົາມາ ຂໍໂທດນຳພີ່ນ້ອງເອີຍ ຕອນວ່າລາມາຊ່ວຍເພິ່ນ ແລ້ວກໍຕອນຊື້ດິນໃໝ່ໆ ຕອນແລ້ວເພິ່ນກໍມາປູກພີ່ນ້ອງເອີຍ. ອໍ ວັນເວລາພີ່ນ້ອງເອີຍ ຜ່ານໄປໄວອີ່ຫຼີ. ຄອບຄົວນີ້ກະປະມານເດືອນປາຍເພິ່ນປູກນີ້ ໝາກພິກ ກໍເປັນແຫຼະພີ່ນ້ອງເອີຍ ໝາກພິກຂາວນີ້ ໝາກແລ້ວນີ້. ໂອ້ ງາມອີ່ຫຼີຫຼໍ. ຜັກບຸ້ງກໍງາມອີ່ຫຼີເນາະ ເນາະ ລວກກິນເນາະນີ້. ປ້າ ພີ່ນ້ອງເອີຍ ສະອອນຜັກເພິ່ນນີ້ເດ້. ຜັກຫຍ້າຂ່າຂີງເພິ່ນນີ້ຫຼາຍອີ່ຫຼີ. ໂອ້ ອັນນີ້ຄົນດຸໄດ໋ພີ່ນ້ອງເອີຍ. ອໍ ຜັກໝາກອຶນີ້ ຍິ່ງເດັດຍິ່ງແຕກເນາະ. ປ້າ ເດັດກິນ. ໂອ້ ນີ້ພີ່ນ້ອງເອີຍ ນີ້ ຄັກອີ່ຫຼີນີ້. ພີ່ນ້ອງເອີຍ ງາມອີ່ຫຼີ. ສະແດງວ່າມີປະໂຫຍດເນາະ ກອງຂີ້ແກບນີ້ ຍິ່ງປູກຍິ່ງເປັນ. ປາດໂທ້ ພີ່ນ້ອງເອີຍ ເນາະ ເຂົາມາຂໍນຳເຈົ້າຕະຫຼອດບໍ່ນີ້? ພີ່ນ້ອງເອີຍ ທາງອັນເອື້ອຍບົວສີ ຍາມນີ້ແບບວ່າມີຢູ່ມີກິນຂຶ້ນມາແລ້ວພີ່ນ້ອງເອີຍເນາະ. ຜັກຫຍ້າຂ່າຂີງເພິ່ນປູກໄວ້ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງເອີຍ. ບາດນີ້ຫາຢູ່ຫາກິນຕາມທຳມະຊາດກໍພໍໄດ້ຢູ່ໄດ໋ພີ່ນ້ອງເອີຍ. ເພິ່ນກໍໄປຫາເຫັດຫາຮອນ ເດັກນ້ອຍກໍໄປຂຸດຈີລົງຈີລໍ. ຢາກໄດ້ຜັກກາດກໍເກັບໃຫ້ແລ້ວລູກ. ບໍ່ເອົາ ພໍແລ້ວ ພໍແລ້ວ. ຜັກກາດຂຶ້ນໃໝ່. ຜັກບົ້ງກໍມີ. ພໍແລ້ວ ເຈົ້າໃຫ້ຫຼາຍແຫຼະ. ອໍ ພໍແລ້ວ ພໍແລ້ວ. ຍອດໝາກອຶເອົາໄປລວກກິນພີ່ນ້ອງເອີຍ ແຊບໆ ເນາະ. ແກງໃສ່ເຫັດໄດ້ບໍ່ນີ້? ຮະ ໄດ້ເນາະ. ອໍ ພີ່ນ້ອງເອີຍ ຂອບໃຈເພິ່ນຫຼາຍເນາະ. ຂອບໃຈເດີ ດີເພັດເດີ ແມ່ຍ່າ. ຂອບໃຈຫຼາຍ. ໂດຍ ເອົາ ປະ ມັນແດດບັດນີ້ ເຮົາເຂົ້າໄປ. ວ້າ ພີ່ນ້ອງເອີຍ ບໍ່ໄດ້ມາແປັບດຽວນີ້ໃຫຍ່ເບິດແລ້ວເຄື່ອງປູກເພິ່ນນີ້. ປ້າ ໝາກຕອກໝາກແຕງເນາະ ໝາກພິກກໍກິນໄດ້ແຫຼະ. ພີ່ນ້ອງເອີຍ ກະມາອັບເດດ ແລ້ວກະມາຢ້ຽມຢາມຊຸເພິ່ນ ພີ່ນ້ອງເອີຍ. ເອົາອັນນີ້ເຕັງໄວ້ ບ່ອນເຮັດຢູ່ເຮັດກິນເນາະນີ້. ແມ່ນ. ກະຊິປະມານນີ້ແຫຼະ ພີ່ນ້ອງເອີຍ. ແລ້ວກໍເອົາແພພັບໄວ້. ເອົາແພພັບໄວ້ເນາະ. ແມ່ນ. ທາງວ່າລະກະ ນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງ ໂດຍ ການເຮັດເຮືອນເຮັດຊານຂອງອັນເພິ່ນນີ້ແຫຼະພີ່ນ້ອງເອີຍ. ມັນກະງົບເບິດແລ້ວພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ສູ້ກ່ອນເດີ ໂດຍ ອົດເອົາເນາະ. ແຕ່ວ່າໄມ້ນີ້ພີ່ນ້ອງເອີຍ ກໍຍັງບໍ່ພໍເດ້ ຄ່າສ້າງກໍບໍ່ມີບາດນີ້ພີ່ນ້ອງເອີຍ. ວ່າລະກະໃຊ້ເງິນທາງເອື້ອຍລິຊາພີ່ນ້ອງເອີຍ ຊື້ພີ່ນ້ອງເອີຍ ຊື້ກັບຜູ້ທີ່ເບິດເລີຍ ງົບປະມານ. ນີ້ແຫຼະພີ່ນ້ອງເອີຍ ນີ້ແປ້ນເພິ່ນກໍໄດ້ ຕັ້ງໄວ້ຊີ້ເດີ ມ້ຽນໄວ້ດີໆ. ສົງສາມັນມີງົບເຂົ້າມາອີກເທື່ອໜ້າພີ່ນ້ອງເອີຍເນາະ. ໂດຍ ອັນນີ້ກໍເປັນຂອງທາງອັນເອື້ອຍລິຊາພີ່ນ້ອງເອີຍ ທີ່ຊ່ວຍເຫຼືອເພິ່ນມາຕະຫຼອດເລີຍເນາະ. ແມ່ນ ກໍຕ້ອງຂອບໃຈຫຼາຍໆ ເອື້ອຍລິຊາເອີຍ. ໂດຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໃຫ້ໂຊກໃຫ້ລາບເດີ ຊ່ວຍເຫຼືອສຸຂະພາບເດີ ໃຫ້ຍືນຍັນພັນຍືນ ໃຫ້ໄດ້ເງິນໄດ້ ສາທຸ ສາທຸເນາະ. ໂອ້ ທາງວ່າລະກະຕ້ອງຂອບບຸນຂອບຄຸນທາງເອື້ອຍລິຊາເພິ່ນ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ ຂອບຄຸນທາງບ່າວຫຼ້ານຳເດີ. ໂດຍ ສາທຸເນາະ. ກໍຄືທາງແມ່ຕູ້ເພິ່ນກໍຊ່ອຍຄ່າໄຟເນາະ. ສາທຸເນາະ. ແລ້ວກໍທາງແມ່ທ່ອນແກ້ວ ໂດຍ ໃຫ້ເຂົາລ່ຳລວຍຄືກັນເດີ. ໂດຍ ໂດຍ ທຸກຄົນເຂົາ ສາທຸ ສາທຸ ລ່ຳໃຫ້ລວຍ ໂຊກໃຫ້ລາບເດີ ທັງແມ່ທ່ອນແກ້ວ ເໝືອນກັນ. ໂດຍ ແມ່ຕູ້ USA ໃຫ້ເຂົາລ່ຳໃຫ້ລວຍ ໃຫ້ອາຍຸຍືນພັນຍືນ ສຸຂະພາບ ສາທຸ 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 ຊ່ວຍເຫຼືອໃຫ້ລ່ຳໃຫ້ລວຍ ໂມທະນາບຸນນຳເດີ ສາທຸເດີເນາະ. ໂດຍ ສາທຸ. ເອົ້າ ຜູ້ທີ່ຕໍ່ເຕີມໃຫ້ເຈົ້າ ແລ້ວກໍຊື້ເຮືອນນີ້ໃຫ້ເຈົ້າ ແມ່ນ ຊື້ດິນໃຫ້ເຈົ້າເດີ ໂດຍ ກໍມີເອື້ອຍລິຊານັ້ນແຫຼະເດີ ໂດຍ ຜູ້ທີ່ຊ່ອຍມາຕະຫຼອດ. ສາທຸ. ນີ້ຄືຊື້ແປ້ນວ່າຊີ້ເນາະພີ່ນ້ອງເນາະ. ໂດຍ ແລ້ວກໍຊື້ວົງກົບໃໝ່ໆ ເພິ່ນຝາກມາ 500 ໂດລາເນາະ. ໂດຍ ວ່າລະກະນຳເອົາງົບປະມານຂອງທາງອັນເອື້ອຍລິຊາພີ່ນ້ອງເອີຍ ແມ່ນ ທີ່ເພິ່ນອຸປະຖຳຄ້ຳຊູ ໂດຍ ທາງອັນນ່າ ອັນນີ້ແຫຼະ ທາງເຈົ້າເດີ ເອື້ອຍບົວສີ ໂດຍ ສາທຸ ເນາະ. ກໍບໍ່ມີໃຜສານຕໍ່ພີ່ນ້ອງເອີຍ. ໂດຍ ໂອ້ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ທາງວ່າລະກໍໄດ້ ສູ້ໆເດີ ໂດຍ ສາທຸ ອົດເອົາກ່ອນເດີ. ໂດຍ ຖ້າເຮົາໄດ້ສ່ຳນີ້ກະບໍ່ເປັນຫຍັງ ຄ່ອຍໆເປັນຄ່ອຍໄປພີ່ນ້ອງເອີຍເນາະ. ໂດຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ໃນໃຈກໍຢາກໃຫ້ເພິ່ນໄດ້ແອ້ມໄວໆເນາະ. ແມ່ນ. ກະແປ້ນມັນຂາດ ກໍໜ້າຈະຂາດປະມານ ບໍ່ຫຼາຍດອກພີ່ນ້ອງ ຂາດປະມານ 40 ແຜ່ນ ຫຼືວ່າ 50 ນີ້ແຫຼະ. ແລ້ວກະໄມ້ຕົງກໍບໍ່ຫຼາຍດອກພີ່ນ້ອງ ປະມານຫ້າຫົກເສັ້ນໄມ້ຕົງ. ແລ້ວກະສຳຄັນສຸດກະຄ່າສ້າງພີ່ນ້ອງເອີຍເນາະ ຄ່າສ້າງ ເພາະວ່າວາລາກໍເຮັດ ບໍ່ມີເວລາມາເຮັດໃຫ້ ກໍເຮັດບໍ່ເປັນນຳແດ່ເດີ. ເຈົ້າກໍເຮັດບໍ່ເປັນນຳແດ່ ຈັກຊິເຮັດຈັ່ງໃດ. ໂດຍ ອົດກ່ອນ ສູ້ເດີ. ໄດ້ສ່ຳນີ້ກໍ ໂອ້ຍ ສາທຸ ໂມທະນາບຸນນຳເດີ ເອື້ອຍລິຊາ ແລ້ວກໍພໍ່ໆແມ່ໆທັງຫຼາຍເນາະ ສາທຸເນາະ. ທາງວາລາກໍດີມຸກດີໃຈນຳເພິ່ນເນາະພີ່ນ້ອງເນາະ. ແຕ່ສຳຄັນທີ່ສຸດກໍຢາກໃຫ້ເພິ່ນກໍ່ອັນນັ້ນອີກນີ້ ດິນບລັອກມັນຍັງເຫຼືອຢູ່ເນາະ. ໂດຍ ກໍ່ອັນນັ້ນຂຶ້ນໄປອີກ ອັນກໍ່ໃສ່ວົງກົບອີ່ຫຍັງຫັ້ນນະ. ໂດຍ ໃສ່ໄປອີກ ບັດມື້ມີງົບປະມານເຂົ້າມາກ່ອນພີ່ນ້ອງເອີຍ ຫຼືວ່າແນວໃດພີ່ນ້ອງເອີຍ ໃຜຢາກສົມທົບຊ່ວຍເຫຼືອເພີ່ມເຕີມ. ໂດຍ ທາງອັນນ່າ ເອື້ອຍບົວສີກໍຍິນດີຄືເກົ່າພີ່ນ້ອງເອີຍ ທາງວາລາກໍໄດ້ຍິນດີເປັນສະພານບຸນໃຫ້. ສົງສານເພິ່ນ ຈັກຊິເຮັດຈັ່ງໃດ ເຮືອນບໍ່ແລ້ວຈັກເທື່ອນີ້ແຫຼະພີ່ນ້ອງເອີຍ. ໂດຍ ຍັງຂາດແຄນເລື່ອງຄ່າສ້າງ ແລ້ວກໍຂາດແຄນໄມ້ນີ້ແຫຼະພີ່ນ້ອງເອີຍເນາະ. ໃຜຢາກເພີ່ມເຕີມຊ່ອຍລາວອີກກໍໄດ້. ໂອ້ຍ ສາທຸເດີ ໂມທະນາບຸນນຳພີ່ນ້ອງເອີຍ. ວາລາກະເຕັມທີ່ແຫຼະພີ່ນ້ອງເອີຍ ວາລາກໍໄດ້ ເມື່ອຍ ມັນຫຼາຍເຄສ ຈັກຜູ້ນັ້ນຜູ້ນີ້ພີ່ນ້ອງເອີຍ ຈັກຊິຊ່ອຍຜູ້ໃດແດ່ ກໍງົບບໍ່ມີແດ່ ແຕ່ລະຄົນກໍໄລ່ເລ່ຍກັນຢູ່ເນາະພີ່ນ້ອງເນາະ. ແຕ່ວ່າທາງອັນເຮືອນຂອງອັນເອື້ອຍບຸນມີເນາະພີ່ນ້ອງເອີຍ ກະເສັດສິ້ນແລ້ວເນາະ ກະຍັງບໍ່ຫຼາຍເນາະ ຍັງເຮັດບັນດົງບັນໄດ ແລ້ວກະແລ້ວໄປດອກພີ່ນ້ອງເອີຍ ແລ້ວກະຊິໄດ້ມອບເງິນໃຫ້ຄ່າສ້າງໃນສ່ວນໜຶ່ງເນາະ. ແຕ່ວ່າຂອງເຈົ້ານີ້ກະ ມັນຫຼາຍງົບໂຕນີ້ເນາະ. ໂດຍ ທາງເອື້ອຍລິຊານີ້ເພິ່ນກໍຝາກມາຕະຫຼອດເລີຍພີ່ນ້ອງເອີຍ ມາ. ແມ່ນ. ງວດທີ່ແລ້ວກໍຝາກມາກໍ່ແອວເນາະ ໂດຍ ຊື້ດິນບລັອກກໍ່ແອວ ຈ້າງສ້າງວ່າລະກໍໄດ້ ຍັງບໍ່ແລ້ວຢູ່ເນາະ. ໂດຍ ງວດນີ້ກໍຝາກມາອີກນີ້ ໂອ້ ເພິ່ນຊ່ອຍຫຼາຍເຕີບໄປເດ້ນີ້. ແມ່ນ ຫຼາຍເຕີບ. 2-3 ພັນແລ້ວບໍ່ຈັກພີ່ນ້ອງເອີຍ. ຍັງບໍ່ແລ້ວ ແມ່ນເປັນ 2-3 ພັນດອນແລ້ວບໍ່ຈັກເນາະ. ທາງວາລານີ້ກໍ ໂອ້ຍ ດີໃຈນຳເພິ່ນ ທີ່ໄດ້ເນາະ ຄືເອື້ອຍບົວສີ ແລ້ວກໍລູກໆເພິ່ນເນາະ. ອັນນັ້ນນອນເລີຍເນາະ ເອົາໄປນອນຊະ. ທາງວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ໄປ ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເດີ. ຂອບມຸກຂອບໃຈຫຼາຍມາ. ໂອ້ ຂອບໃຈ ຂອບໃຈເດີ. ເອົາ ຢູ່ດີມີແຮງ ບຸນຄ້ຳນຳສູ່. ໂອເຄ ຂອບໃຈນ້ອງໆຫຼາຍໆ. ເອົາ ຂໍຕົວກ່ອນພີ່ນ້ອງເອີຍ ຄລິບນີ້ກໍໄດ້ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ບາຍບາຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວເນາະ ແລະ FC ທາງຕ່າງປະເທດເນາະພີ່ນ້ອງເນາະ ທີ່ຮັບຊົມວາລາຢູ່. ມື້ນີ້ກະວາລາກໍເຂົ້າມາຕິດຕາມເບິ່ງທາງຄອບຄົວເອື້ອຍບົວສີ ເຫັນນ້ອງໆເພິ່ນມາແຕ່ໃສນະຫາ? ໃນໃສຈິຫຼໍ່ຫາ? ໂອ້ ໄດ້ບັກຫຼາຍຢູ່ເນາະ ຫາຢູ່ຫາກິນເນາະ. ສະບາຍດີ. ສະບາຍດີ. ອໍ ສະບາຍດີ ເອີ ສີ ໂອ້ ນ້ອງເພິ່ນໄປຫາຂຸດຈິຫຼໍ່ເນາະ. ໂດຍ. ຫາຢູ່ຫາກິນ ມື້ໜ້າມາ ໄປຂຸດມາຝາກບາລາ ໃຫ້ບາລາມາກິນ. ແລ້ວພີ່ນ້ອງຂຸດມາຝາກບໍ່? ແມ່ນ. ອໍ ກິນຄູ່ມື້ ຂາຍນີ້ແຫຼະ. ອັນນີ້ອັນໃດ? ແມ່ນ. ເອົາ ເຂົ້າໄປຂ້າງໃນກັນພີ່ນ້ອງ ເຂົ້າໄປສຳຫຼວດຢູ່ຂ້າງໃນເນາະ. ຫຼັງຈາກວາລາມາສົ່ງແປ້ນມື້ນັ້ນເນາະ ນ້ອງໆເພິ່ນກໍໄປຫາເກັບຜັກມື້ນັ້ນບໍ່? ແມ່ນ. ເກັບຜັກຫຍັງມື້ນັ້ນຫາ? ຜັກຫວານ. ໂອ້ ເກັບຜັກຫວານ ມາຝາກບາລາ. ເອົາແລ້ວ ທັງເຫັດ ທັງອັນນັ້ນເຫັດ ອັນນີ້ກໍໄປຫາ ນ້ອງໆເພິ່ນໄປຫາບໍ່? ແມ່ນ ໄປຫາມື້ເຊົ້ານີ້. ຊຸມເຈົ້າກິນແລ້ວບໍ່ຊະ? ສຸຂ້ອຍກິນແລ້ວ. ບໍ່ ຄຳບໍ່ໄດ້ກິນກໍບໍ່ເອົາໃຫ້ຂ້ອຍກໍໄດ້. ບໍ່ ກິນແລ້ວ. ມີກິນຢູ່ບໍ່? ກິນອີ່ມແລ້ວ. ສອງມື້ກິນຜັກຫວານກັນ ນະ. ໂດຍ. ໂອ້ ຂອບໃຈຫຼາຍໆ ຂອບບຸນຂອບຄຸນ. ໂອ້ຍ ໂດຍ ຄືດີແທ້ພີ່ນ້ອງເອີຍ. ໂດຍ. ຂອບບຸນຂອບຄຸນເພິ່ນເນາະ. ໂດຍ. ແລ້ວຈັກຊິມີຫຍັງໃຫ້ເພິ່ນເນາະບໍ່ບາດນີ້? ບໍ່ມີຫຍັງຕອບແທນຫຍັງ ກໍຊິເອົາໃຫ້ໄປຊື້ຂະໜົມເດີ ເອົາເງິນໃຫ້ໄປຊື້ຂະໜົມ. ຮະ? ບໍ່ເປັນຫຍັງ. ບໍ່ ເອົາໄປຊື້ຂະໜົມ. ດຽວໆ ພີ່ນ້ອງ ຊິເອົາເງິນໃຫ້ເພິ່ນກ່ອນ ພໍໄດ້ໃຫ້ເພິ່ນໄປຊື້. ເປັນຫຍັງ ນ້ຳໃຈ. ຄືເຈົ້າກໍຊ່ວຍຂ້ອຍຕະຫຼອດ. ບໍ່ເປັນຫຍັງ ບາລາເອີຍ. ບໍ່ ຂ້ອຍກໍເອົານຳເຈົ້າຫຼາຍເດ້. ບໍ່ເປັນຫຍັງ. ຂ້ອຍກໍໄດ້ເງິນເຈົ້າ ໄດ້ເງິນພວກ FC ຫຍັງຊ່ອຍເຫຼືອ. ກໍດີໃຈຫຼາຍໆຄືກັນຂ້ອຍ. ໂດຍ ຫາເງິນກ່ອນພີ່ນ້ອງເອີຍ ຈົກເງິນກໍຍາກໃນກະເປົາ ຈະໄປເຫ່ຍໃສແຫຼະ. ເລີຍ ມັນເຫ່ຍອີ່ຫຼີໂຕນີ້ ເບິ່ງກ່ອນເດີ. ໂອ້ຍເອີຍ ນີ້ເນາະ ນີ້ ເອົາໃຫ້ອັນເດເພັດກັບອັນນັ້ນໄປຊື້ຂະໜົມເດີ. ເອົານີ້ ໂດຍ ເອົາໄປຊື້ຂະໜົມກິນເດີ. ພີ່ນ້ອງເອີຍ ເພິ່ນກະ ພີ່ນ້ອງ ຜັກຫວານ ພີ່ນ້ອງເອີຍ ແລ້ວກະເຫັດອີກ ນີ້ ໂອ້ຍ ຂອບບຸນຂອບຄຸນ ພີ່ນ້ອງເອີຍ. ເຫັດກະຊິໝົດແລ້ວ. ເຫັດກະຫຼາຍອອກນຳນີ້ເນາະ. ແມ່ນ. ເອີ ໄປກັນແຕ່ເດິກໆພຸ້ນ. ໂດຍ. ເພາະວ່າບໍ່ໄດ້ເຂົ້າໂຮງຮຽນແຫຼະເນາະ. ແມ່ນ ບໍ່ໄດ້ເຂົ້າໂຮງຮຽນ. ບໍ່ໄດ້ເຂົ້າໂຮງຮຽນແລ້ວ ຮູ້ຈັກຫາຢູ່ຫາກິນເນາະ. ໂດຍ. ໂອ້ ດີໆໆ ນອນ ມັນຮ້ອນ ມັນຮ້ອນ. ເປີດພັດລົມ ເປີດພັດລົມ ງໍແງແຫຼະ. ເອີ ນີ້ ພີ່ນ້ອງເອີຍ ເອີຍ ພີ່ນ້ອງເອີຍ ກະອາກາດມັນອົບເອົ້າ ເຫັດປວກອອກໄດ້ບັດນີ້ເນາະ. ໂດຍ. ໄປຫາເຫັດປວກເດີບັດນີ້ເດີ. ເຫັດປວກມັນຍັງບໍ່ເຫັນ ຫາຢູ່. ມັນເລີ່ມແລ້ວນີ້ ອີກຈັກສອງສາມມື້ກະວ່າອອກ ອອກກໍໄດ້ກິນ ເນາະ. ອັນນີ້ເຫັດນີ້ ອັນນ່າ ໄປແຕ່ເດິກໆພຸ້ນເນາະ. ແມ່ນ. ມື້ໜ້າຫາຊິເພິ່ນໄປຫາອັນນີ້ພີ່ນ້ອງເອີຍ ມື້ວາລາມາສົ່ງແປ້ນນະເນາະ ໄປຫາຜັກຫວານ. ໂອ້ ໄດ້ບັກຫຼາຍເນາະ. ມັນຮ້ອນ ມັນຮ້ອນແມ່ນ. ຫຼາຍແຕ່ກໍຫຼາຍ. ເນາະ ຍ່າງເອົາ. ອັນນ່າ ແອງແລ ແອງກະງໍແງເນາະ. ໂດຍ. ບໍ່ສະບາຍບໍ່? ໂດຍ. ມັນເປັນຫວັດ. ເປັນຫວັດ. ຕົວນ້ອຍ. ງໍແງເນາະ. ພາໄປນອນໄປ. ໂດຍ. ພາຊິພາ ໃຫ້ພາໄປນອນກໍໄດ້. ໄປ ບໍ່ ເອົາໃຫ້ແມ່ຫັ້ນພາໄປ ເຫຼືອແຕ່ຊຸມເຈົ້າເອົາ. ວາງນີ້ເດີ. ໄປກ່ອມນອນເດ້ເປ ເພິ່ນກໍນອນໃນເປນັ້ນບໍ່? ພີ່ນ້ອງເອີຍ ມີລູກນ້ອຍນີ້ມັນກໍລຳບາກຢູ່ໃດ໋ພີ່ນ້ອງເອີຍເນາະ ແຖມຍັງບໍ່ມີພໍ່ມີຫຍັງເນາະ. ບໍ່ມີພໍ່. ຍາກແດ່ແຫຼະ ຈັກຊິເຮັດຈັ່ງໃດ. ບັດນີ້ໃຄແນ່ແຕ່ວ່າຊຸມເຈົ້າໄປຫາຢູ່ຫາກິນເປັນເນາະ. ໂດຍ. ເກັ່ງຂະໜາດເນາະ ເຂົ້າປ່າພຸ້ນນະ. ໂດຍ. ອໍ ພີ່ນ້ອງເອີຍ ຖືວ່າສຸດຍອດແລ້ວນີ້ ຮູ້ຈັກຫາຢູ່ຫາກິນເນາະ. ຂອບໃຈເດີ. ໂດຍ. ໄດ້ທັງອັນເຫັດພີ່ນ້ອງ ແລ້ວກໍຜັກຫວານເນາະ ຜັກຫວານປ່າ. ໄກເຕີບບໍ່ຜັກຫວານໄປເອົານີ້? ໄກ. ຫຶ? ໄກ. ໄກຫວາ? ໂດຍ. ຍ່າງໄປນີ້ຈັກມື້ໄປຮອດ? ຍ່າງໄປຫາຫາ ເພາະວ່າມັນໄກ ໄກຕ້ອງຍ່າງເປັນມື້ບໍ່? ຮອດບໍ່ມື້? ຫຼືວ່າຂີ່ລົດຈັກໄປບໍ່? ເຂົາໄປສົ່ງບໍ່? ບໍ່. ຍ່າງໄປ? ແຕ່ເຊົ້າຮອດບໍ່ຍ່າງໄປນີ້? ທ່ຽງ. ແຕ່ເຊົ້າ. ແລ້ວໄປນອນພຸ້ນຄືນໜຶ່ງແມ່ນບໍ່? ໂດຍ. ໂອ້ ໄປນອນເນາະ ຢູ່ ໃຫ້ວ່າລາຍມາກິນມັນເດີ. ໂອ້ ມີຫຍັງນະຫະ? ມັນຈະລາ. ໂອ້ ຂອບໃຈ ຂອບໃຈ. ພີ່ນ້ອງເອີຍ ເນາະ ຖືວ່າຄອບຄົວທາງເອື້ອຍບົວສີນີ້ພີ່ນ້ອງເອີຍ ເພິ່ນໃຈດີອີ່ຫຼີໄດ໋ພີ່ນ້ອງເອີຍເນາະ. ເພິ່ນໄດ້ຫຍັງກະ ອັນນ່າ ເອົາມາໃຫ້ບ່າວຫຼ້າກິນພີ່ນ້ອງເອີຍ ແລ້ວກະທີມງານເນາະ. ແຕ່ກ່ອນກະບ່າວນ້ອຍບ່າວພອນເຂົ້າມາ ເພິ່ນກະຍໍເຂົ້າຄູ່ມື້ເນາະ. ໂດຍ ແມ່ນ. ໂອ້ ຂອບບຸນຂອບຄຸນພີ່ນ້ອງເອີຍ ບັນດາທີ່ວ່າລະຊ່ວຍເຫຼືອມາກະມີແຕ່ຄອບຄົວນີ້ແຫຼະ ທີ່ວ່າເພິ່ນ ອັນນ່າ ຂະຫຍັນຫາຢູ່ຫາກິນ ແລ້ວກະມາແບ່ງ ອັນນ່າ ທາງທີມງານສາຍບຸນແດ່ພີ່ນ້ອງເອີຍເນາະ. ຜັກໃນສວນກໍມີແຕ່ວ່າລະ ມີຜັກ ອໍ ຍອດບັກອຶ ອັນນັ້ນກໍຫຼາຍ. ຍອດບັກອຶຫຼາຍອີກແຫຼະ. ຫຼາຍ. ຍິ່ງເດັດຍິ່ງແຕກ. ແມ່ນ. ໄປ ຈະກິນຍອດບັກອຶໄປ ໄປເກັບເອົາຍອດບັກອຶມາກິນກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພີ່ນ້ອງເອີຍ.